ປີ 1939 ອອສກາ ຊິນເລີ ນັກທຸລະກິດຊາວເຢຍລະມັນ ຜູ້ຫວັງກອບໂກຍກຳໄລຈາກສົງຄາມ, ລາວເປີດໂຮງງານຜະລິດອາວຸດ ແລະ ເລືອກຈ້າງແຕ່ຊາວຢິວເຂົ້າມາເຮັດວຽກ ພຽງເພາະວ່າຄ່າຈ້າງນັ້ນຖືກທີ່ສຸດ. ແຕ່ຈຸດປ່ຽນກໍມາຮອດ ເມື່ອລາວໄດ້ເຫັນຄວາມໂຫດຮ້າຍຂອງສົງຄາມ ແລະ ໄດ້ເຫັນເດັກນ້ອຍໃນຊຸດຄຸມສີແດງ ຍ່າງຢູ່ທ່າມກາງການສັງຫານຊາວຢິວຂອງນາຊີ. ວິນາທີນັ້ນ ລາວຕື່ນຮູ້ທັນທີວ່າ ຄົນງານຂອງລາວບໍ່ແມ່ນພຽງແຕ່ເຄື່ອງມືຫາເງິນ, ແຕ່ພວກເຂົາຄືມະນຸດທີ່ຕ້ອງມີຊີວິດຢູ່ລອດ. ເມື່ອນາຊີສັ່ງກວາດລ້າງຄັ້ງສຳຄັນ, ຊິນເລີຕັດສິນໃຈໃຊ້ເງິນທັງໝົດທີ່ຫາມາໄດ້ ຊື້ຊີວິດຄົນງານກວ່າ 1,100 ຄົນ ແລະ ພິມມັນອອກມາເປັນລາຍຊື່ຂອງຊິນເລີ. ແຕ່ເກີດຄວາມຜິດພາດ, ລົດໄຟທີ່ຂົນຜູ້ຍິງ ແລະ ເດັກນ້ອຍພັດຫຼົງໄປຄ້າຍມໍລະນະເອົາສະວິດທີ່ໜ້າຢ້ານກວ່າທີ່ສຸດໃນຍຸກນັ້ນ. ລາວຟ້າວບຸກໄປຮອດຄ້າຍ ແລະ ໃຊ້ເພັດພອຍມະຫາສານຕິດສິນບົນທະຫານ ຈົນສາມາດຊ່ວຍເຫຼືອທຸກຄົນອອກຈາກຄ້າຍຫ້ອງດົມແກັສພິດໄດ້ຢ່າງຫວຸດຫວິດ. ຕະຫຼອດ 7 ເດືອນໃນໂຮງງານໃໝ່, ລາວຈົງໃຈຕັ້ງເຄື່ອງຈັກໃຫ້ຜິດພາດ ເພື່ອບໍ່ໃຫ້ຜະລິດລູກປືນໄດ້ໄປຂ້າໃຜ. ລາວຍອມລົ້ມລະລາຍ ແລະ ເອົາເງິນສ່ວນຕົວທັງໝົດໄປລັກຊື້ລູກປືນຈາກບ່ອນອື່ນມາຫຼອກຕາພວກນາຊີ ເພື່ອລ້ຽງດູເບິ່ງແຍງຄົນງານຊາວຢິວທຸກຄົນ. ແຕ່ແລ້ວ ປີ 1945 ເຢຍລະມັນພ່າຍແພ້ສົງຄາມ, ກອງທັບໂຊວຽດກຳລັງບຸກເຂົ້າມາ. ຊິນເລີທີ່ເຄີຍເປັນເສດຖີ ຕອນນີ້ກາຍເປັນອາຊະຍາກອນສົງຄາມ. ໃນສະຖານະສະມາຊິກພັກນາຊີ, ລາວຈຳເປັນຕ້ອງຫຼົບໜີໃນກາງຄືນເພື່ອເອົາຊີວິດລອດ. ກ່ອນຈະໜີໄປ, ຄົນງານໄດ້ຫຼອມເອົາຄຳເປັນແຫວນມາມອບໃຫ້ລາວແທນຄຳຂອບໃຈ. ແຕ່ຊິນເລີພັດຊຸດເຂົ່າລົງ ແລະ ຮ້ອງໄຫ້ຢ່າງໜັກໜ່ວງ. ລາວເບິ່ງລົດຂອງຕົນເອງ ແລ້ວຈັບເຂັມຂັດຄຳທີ່ຢູ່ໜ້າເອິກຂອງລາວຫັ້ນ ພ້ອມໂທດຕົນເອງທັງນ້ຳຕາວ່າ ລົດຄັນນີ້ຊ່ວຍໄດ້ອີກ 10 ຄົນ, ສ່ວນເຂັມຂັດຄຳອັນນີ້ກໍຊ່ວຍໄດ້ອີກສອງຄົນ. ຂ້ອຍໜ້າຈະຂາຍມັນ, ຂ້ອຍໜ້າຈະຊ່ວຍພວກເຂົາໄດ້ຫຼາຍກວ່ານີ້. ປັດຈຸບັນລູກຫຼານຊາວຢິວກວ່າ 6,000 ຄົນທີ່ລອດຕາຍຍ້ອນລາວຊ່ວຍ ຍັງຄົງນຳເອົາກ້ອນຫີນມາປູໄວ້ເທິງຫຼຸມສົບ ເພື່ອຈາລຶກເຖິງວີລະບຸລຸດຜູ້ຍິ່ງໃຫຍ່ທີ່ເຄີຍຊ່ວຍຄອບຄົວພໍ່ແມ່ພີ່ນ້ອງຂອງເຂົາເຈົ້າມາໃນສະໄໝນັ້ນ. ຖ້າມັກເລື່ອງລາວດີໆແບບນີ້ ກໍຢ່າລືມກົດໄລ ກົດຕິດຕາມຊ່ອງຫາມາເລົ່າໄວ້ເດີ້.